ເຮົາຊິມາໃຊ້ເຄື່ອງມື AI ChatGPT 4o ໃນການຄຳນວນການຄິດໄລ່ຄວາມໄວ 70 ກິໂລແມັດຕໍ່ຊົ່ວໂມງເນາະ ລົດມັນແລ່ນໄດ້. ຖ້າວ່າ 1 ວິນາທີນີ້ ລົດມັນຊິແລ່ນໄດ້ເທົ່າໃດເນາະ. ຕອນນີ້ເຮົາກໍມີເຄື່ອງມືທີ່ວ່າທີ່ສະຫຼາດເນາະ ວ່າສະຫຼາດຂຶ້ນກວ່າເມື່ອກ່ອນຫຼາຍ ທີ່ມັນມາຕອບໂຈດ ແລະ ແກ້ບັນຫາໃນການຂຽນສູດ ຄິດໄລ່ ອີ່ຫຍັງຕ່າງໆໃຫ້ເຮົາເນາະ. ດຽວຈັກໜ້ອຍເຮົາຊິມາໃຫ້ ChatGPT ນີ້ສອນເຮົາເນາະ ແລ້ວກະເຮັດໃຫ້ມັນລາຍງານສູດຕ່າງໆ ທີ່ວ່າຈະໃຊ້ໃນການຄຳນວນບໍ ມັນກໍຈະຂຶ້ນມາ. ຕົວນີ້ເປັນເຄື່ອງມືທີ່ແບບເປັນແຊັດບອດເນາະ ທີ່ວ່າສາມາດເຮັດໃຫ້ເຮົາແບບເຮັດວຽກໄດ້ໄວຂຶ້ນກວ່າແຕ່ກີ້ເນາະ. ເຮົາຄິດບໍ່ ໂອ້ ຕົວນີ້ແມ່ນສູດຕອນຢູ່ ມ.ປາຍນະ ເຮົາກໍລືມໃຊ້ແລ້ວເນາະ. ມັນໃຊ້ຈັ່ງໃດວະ ຈັ່ງຊີ້ ເຮົາກໍລືມໄປ. ສະນັ້ນເຮົາກໍຂຽນຄຳຖາມ ແລ້ວກໍໃຫ້ໂຈດມັນ ເຫັນບໍ່? ເວລາຕອບນີ້ມັນຄືກັນເລີຍ. ຕົວນີ້ແມ່ນເຮົາຈະມາຫາຕອບໃນການເສັງທົດສອບ ທົດສອບເສັງຄຳຕອບກົດຈະລາຈອນ. ຄຳຕອບນີ້ກໍເປັນຄຳຕອບທີ່ຖືກຕ້ອງເນາະ 20 ແມັດ ແຕ່ວ່າມັນໄລ່ເມື່ອກີ້ນີ້ປະມານ 19.4 ແມັດຕໍ່ນາທີ ວິນາທີ.